ບຸນລະແປທີ່ຊົນເຜົ່າບຣູໄດ້ສືບທອດກັນມາແຕ່ດົນນານ, ສາມາດຕິດຕາມໄດ້ໃນຄໍລຳວັດທະນະທຳ ແລະ ທ່ອງທ່ຽວ. ນີ້ແມ່ນບຸນລະແປຂອງຊົນເຜົ່າບຣູ ຫຼື ບຸນລ້ຽງແສງ, ລ້ຽງຜີບ້ານຂອງປະຊາຊົນບ້ານໜອງມ້າ, ເມືອງບົວລະພາ, ແຂວງຄຳມ່ວນ, ເຊິ່ງໄດ້ຈັດຂຶ້ນໃນທຸກໆປີ 3 ປີຈະມີຄັ້ງໜຶ່ງ. ໃນນັ້ນຊາວບ້ານຈະພາກັນຂ້າຄວາຍມາເຮັດພິທີລ້ຽງຜີບ້ານ ຕາມປະເພນີທີ່ສືບທອດກັນມາ. ສິ່ງທີ່ຂາດບໍ່ໄດ້ໃນພິທີກຳນີ້ແມ່ນເຫຼົ້າໄຫທີ່ນຳມາປະກອບພິທີບູຊາ. ສຳລັບຈຸດປະສົງຂອງການເຮັດບຸນລະແປ ແມ່ນເພື່ອເຮັດໃຫ້ປະຊາຊົນພາຍໃນບ້ານໄດ້ຢູ່ດີມີແຮງ, ປາສະຈາກໂລກໄພໄຂ້ເຈັບຕ່າງໆ, ປ້ອງກັນບໍ່ໃຫ້ເກີດເຫດຮ້າຍ, ສິ່ງບໍ່ດີແກ່ບ້ານ ແລະ ປະຊາຊົນ. ນອກນີ້ກໍເພື່ອເຮັດໃຫ້ການຜະລິດຂອງປະຊາຊົນໄດ້ຮັບໝາກຜົນດີ, ມີເຂົ້າປາອາຫານຫຼາຍ. ການເຮັດພິທີກຳນີ້ຢູ່ເທິງຮ້ານບູຊາໄດ້ມີສິ້ນ, ຜ້າແພ ແລະ ເຄື່ອງປະດັບຕ່າງໆ. ຊາວບ້ານພາກັນແຕ່ງພາເຂົ້າບູຊາຜີບ້ານຈຳນວນຫຼາຍພາ, ເຊິ່ງປະກອບມີເຂົ້າ, ລາບດິບ, ລາບສຸກ, ແກງ ແລະ ປີ້ງຊີ້ນ. ພາສາລາວເທິງນະບໍ? ເອີ ພາສາບຣູ ເຮົາຮ້ອງວ່າລະແປ. ລະແປ. ແມ່ນ. ເອີ ພາສາລາວເດ້? ພາສາລາວລ້ຽງແສງ. ລ້ຽງແສງ. ແມ່ນ. ຫຼືວ່າຫໍມະເຫສັກນີ້ບໍ? ແມ່ນ. ເອີ ງານອັນນີ້ນີ້ເກີດຂຶ້ນນີ້ຈັກປີຈຶ່ງເຮັດເທື່ອໜຶ່ງ? 3 ປີເທື່ອໜຶ່ງ. 3 ປີມີງານອັນນີ້ເທື່ອໜຶ່ງ. ແມ່ນ. ກິນຫຍັງ? ກິນຄວາຍ. ກິນຄວາຍ. ແມ່ນ. ໂອ້ ຕ້ອງໄດ້ຄົບໄດ້ງັນບໍ? ແມ່ນ. ຈັກມື້ຄົບງັນ? ສອງຄືນ. ສອງມື້ສອງຄືນ. ແມ່ນ. ແລະ ເຄື່ອງຂອງທີ່ເອົາມານີ້ ຄືແບບງົວຄວາຍນີ້ ເພິ່ນມາລ້ຽງນີ້ ເອົາເມືອໄດ້ບໍ່? ກິນບໍ່ໝົດນີ້. ເອົາເມືອບໍ່ໄດ້. ຕ້ອງກິນໃຫ້ໝົດ. ແມ່ນ. ຄັນກິນບໍ່ໝົດກໍຕ້ອງຖິ້ມ ຕ້ອງປະຢູ່ນີ້. ປະຢູ່ນີ້ ກິນຢູ່ນີ້. ແລະ ຄົນທີ່ວ່າມາກິນນີ້ ມີຈັກໝູ່ບ້ານມານີ້? ມັນກໍມີສີ່ຫ້າບ້ານເນາະ. ແລ້ວກໍມີແຂກອີກພາກສ່ວນໜຶ່ງ. ໂອ້ ມີແຂກພ້ອມ ແລ້ວກໍມີຊາວບ້ານນີ້. ແມ່ນ. ຊາວບ້ານນີ້ເຮືອນໜຶ່ງນີ້ມາໝົດເລີຍບໍ່? ມາ. ມາໝົດເລີຍ. ລູກເຕົ້າມາໝົດ. ລູກເຕົ້າມາໝົດ. ແມ່ນ. ມາກິນໃຫ້ມັນໝົດ ວ່າຊັ້ນເນາະ. ແມ່ນ. ເອີ ບໍ່ພໍກໍບໍ່ວ່າຫຍັງ. ແມ່ນ. ແຕ່ວ່າຕ້ອງມາກິນໃຫ້ມັນໝົດ. ແມ່ນ. ງານອັນນີ້ແມ່ນຂາດຄົນໃດຄົນໜຶ່ງບໍ່ໄດ້. ແມ່ນ. ເພາະວ່າເປັນລ້ຽງຜີບ້ານເດ້ເນາະ. ຂອງບ້ານ. ຂອງບ້ານເລີຍ. 3 ປີມີພຽງຄັ້ງໜຶ່ງ ງານອັນນີ້ແມ່ນງານໃຫຍ່ທີ່ສຸດ ແລະ ເຂົາເຈົ້າແຕ່ງພາເຂົ້າອັນນັ້ນນະ ກໍຄືແຕ່ງລ້ຽງຜີແມ່ນບໍ່? ແມ່ນ. ແຕ່ງລ້ຽງຜີ. ມັນມີຫຍັງແດ່ອາຫານທີ່ແບບວ່າຂາດບໍ່ໄດ້ໃນງານລ້ຽງນີ້? ກໍຄືຫຼັກໆກໍຄືຊີ້ນຄວາຍເນາະ ກໍມີລາບສຸກ ລາບດິບ ແລ້ວມີແກງເນາະ ແລ້ວມີອົ່ວ ມີປີ້ງ ກະດູກຂ້າງ. ຄືກະດູກຂ້າງພ້ອມ. ແມ່ນ. ຄົບຢູ່ໃນນັ້ນໝົດເລີຍ. ແມ່ນ. ແລ້ວກໍມີເຈົ້າຈ້ຳ. ມີເຈົ້າຈ້ຳ ແລ້ວກໍມີເຫຼົ້າໄຫເນາະ. ເຫຼົ້າໄຫນີ້ຈັກໄຫ? ແລ້ວກໍອີງຕາມບ້ານ. ອີງຕາມບ້ານ. ເອີ ມີຫຼາຍກໍເອົາອອກມາຫຼາຍ ຖ້າມີໜ້ອຍກໍອອກມາໜ້ອຍ. ບຸນລະແປນີ້ແມ່ນຮີດຄອງອັນເກົ່າແກ່ຂອງຊາວບ້ານຢູ່ຊົນນະບົດ, ເຊິ່ງເພິ່ນເຮັດພິທີເປັນເວລາ 2 ວັນ 2 ຄືນຈຶ່ງສຳເລັດ, ໂດຍຊາວບ້ານຈະພາກັນມາເຕົ້າໂຮມ ແລະ ຄົບງັນຢູ່ສະຖານທີ່ແຫ່ງນີ້ ດ້ວຍການຂ້າຄວາຍກິນ ແລະ ນຳຊີ້ນໄປເຮັດພິທີກຳ, ເຊິ່ງມີຂໍ້ຫ້າມຢ່າງເດັດຂາດວ່າ ບໍ່ໃຫ້ນຳເອົາຊີ້ນຄວາຍກັບເມືອເຮືອນ.